ອັນນີ້ກຣາຟຂອງບິດຄອຍເດີທຸກຄົນເດີ ກຣາຟຂອງບິດຄອຍເດີ. ມາ ຈັ່ງໃດກະດຽວໃຫ້ທຸກຄົນມາເບິ່ງນຳກັນເນາະ ເປັນກໍລະນີສຶກສາທຸກຄົນ. ມາ ຂ້ອຍກໍບໍ່ໄດ້ເປີດມີດຕິງແລ້ວເນາະ ວານນີ້ເນາະ ວານກ່ອນບໍ່ໄດ້ເປີດມີດຕິງເລີຍ ມາມື້ນີ້ ດຽວເບິ່ງຕາມອໍໂຕ້ຊິກນໍເດີທຸກຄົນເດີເນາະ ອໍໂຕ້ຊິກນໍ V2 ຕົວນີ້ເນາະ ມື້ນີ້ນີ້ຮູ້ສຶກວ່າມັນໄດ້ຜົນເນາະ ກ່ອນໜ້າຫັ້ນເນາະ ທີ່ຂ້ອຍເຂົ້າໄປເທຣດລະມັນໄດ້ຜົນເນາະ ແຕ່ບໍ່ຮູ້ວ່າຮອບນີ້ເນາະ ມັນຈະຍັງໄດ້ຜົນບໍ່ເນາະ ຍັງສາມາດສ້າງກຳໄລໄດ້ບໍ່ ຫຼືວ່າຈັ່ງໃດເນາະ. ມາ ໃຫ້ທຸກຄົນມາເບິ່ງຂ້ອຍເທຣດເປັນກໍລະນີສຶກສາເດີທຸກຄົນເດີເນາະ ໃຫ້ມາເບິ່ງຂ້ອຍເທຣດເນາະ ບໍ່ແນະນຳໃຫ້ທຸກຄົນເທຣດຕາມໄດ້ເນາະ. ມາ ກະດຽວເບິ່ງເນາະ ວ່າຂ້ອຍຈະເທຣດມີກຳໄລບໍ່ ຫຼືວ່າຈັ່ງໃດ. ໂອ້ ເຂົ້າມາໃກ້ໆນີ້ ເຫັນແບບເຕັມເລີຍເນາະ. ບໍ່ຄັກປານໃດ. ມາທຸກຄົນເນາະ ເບິ່ງກຣາຟຂອງ BTC ເນາະ ດຽວອີກ 1 ນາທີ ດຽວຂ້ອຍຈະເລີ່ມເນາະ. ສຳລັບຮອບນີ້ເອົາຕົ້ນທຶນມາ 860 ຫຼຽນເນາະທຸກຄົນເນາະ. ດຽວຂ້ອຍກະຊິມາເທຣດຕາມອໍໂຕ້ຊິກນໍເນາະ ໃຫ້ທຸກຄົນເບິ່ງເນາະ ຄຽງຄູ່ກັນໄປເນາະ ສັນຍານທີ່ມັນບອກເນາະ. ຕົວໃດທີ່ໝັ້ນໃຈເຮົາກະຈັ່ງອອກອໍເດີເນາະ ຄັນວ່າບໍ່ໝັ້ນໃຈເຮົາກະຊິບໍ່ອອກເດີທຸກຄົນເດີ. ມາ ມັນກະມີພາດແດ່ວິນແດ່ຫັ້ນແຫຼະເນາະ. ມາ ມີພາດແດ່ວິນແດ່ຫັ້ນແຫຼະ ດຽວມາເບິ່ງນຳກັນເດີ. ໂອເຄເນາະ ມາ ອໍໂຕ້ຊິກນໍວ່າມັນຊິໄດ້ຜົນບໍ່. ສຳລັບຕົ້ນທຶນ 860 ຫຼຽນທຸກຄົນເນາະ ອໍເດີທຳອິດຂ້ອຍຈະໄປຢູ່ທີ່ 20 ຫຼຽນເດີເນາະ. ຕັ້ງເປົ້າໝາຍເກັບກຳໄລປະມານ 86 ຫາ 90 ຫຼຽນເນາະ. ສ່ຳນັ້ນກໍໂອເຄແລ້ວ ບໍ່ຊັ້ນກໍ 100 ຊະເນາະ. ສະບາຍດີອາຈານ. ໂອເຄ ສະບາຍດີທຸກຄົນເນາະ. ມາ ດຽວມາເບິ່ງນຳກັນເດີວ່າອໍໂຕ້ຊິກນໍຮອບນີ້ມັນຊິໄດ້ຜົນບໍ່ເນາະ. ກະບໍລິຫານທຶນໃຫ້ໄດ້ຫຼາຍໄມ້ທຸກຄົນເນາະ ມັນບໍ່ມີຫຍັງ 100% ເນາະ ເຮົາກະຄຽງຄູ່ກັນໄປເນາະ ໃນການບໍລິຫານຕົ້ນທຶນຂອງເຮົາເນາະ. ມາ ດຽວມາເບິ່ງນຳກັນເດີ. ຕອນນີ້ມັນໄດ້ຜົນຢູ່ເນາະ ຕອນນີ້ເນາະ. ມາ ອໍເດີຕໍ່ໄປຈະເປັນອໍເດີແລກເນາະ. ສຳລັບທຸກຄົນທີ່ເຂົ້າມາຮ່ວມເນາະ ຂ້ອຍຢາກແນະນຳໃຫ້ທຸກຄົນເຂົ້າມາເບິ່ງຂ້ອຍເທຣດເປັນກໍລະນີສຶກສາເດີທຸກຄົນເດີ. ວ່າໃຜທີ່ມີງົບມີຕົ້ນທຶນຢາກເທຣດຕາມເນາະ ຕາມໄດ້ສ່ວນໄດ້ເນາະ ໃຫ້ຍອມຮັບຄວາມສ່ຽງໃຫ້ໄດ້ເນາະ. ມາວິເຄາະໄປນຳກັນເນາະ. ຫຼັກໆຂ້ອຍເອງກະເທຣດທຸກມື້ຫັ້ນແຫຼະເນາະ. ຮອບນີ້ກະເປັນອີກຮອບໜຶ່ງທີ່ຂ້ອຍມາເທຣດໃຫ້ທຸກຄົນເບິ່ງເນາະ. ມາ ດຽວເບິ່ງນຳກັນເດີທຸກຄົນເດີ. ດຽວເບິ່ງນຳກັນເດີ. ດຽວສັນຍານເນາະ ມັນບອກມາຈັ່ງໃດ ດຽວຊິລອງຕາມມັນລອງເບິ່ງເນາະ. ໂອເຄ ຕອນນີ້ເຮົາກໍລໍຖ້າເບິ່ງສັນຍານຢ່າງດຽວເນາະ. ໂອເຄ ສັນຍານບອກຂາຍເນາະ ອໍເດີນີ້. ມາ ອໍເດີແລກຂ້ອຍຕາມຂາຍເລີຍທຸກຄົນເນາະ ຕາມອໍໂຕ້ຊິກນໍໄປລອງເບິ່ງເນາະ ວ່າມັນຊິເປັນຈັ່ງໃດເນາະ. ບໍ່ໄດ້ວິເຄາະກຣາຟເດ້ເນາະ ຕອນນີ້ນີ້ຂ້ອຍເບິ່ງຈາກອໍໂຕ້ຊິກນໍພຽງຢ່າງດຽວເນາະ. ມາເບິ່ງວ່າຮອບນີ້ມັນຈະໄດ້ຜົນບໍ່ເນາະ. ອັນນີ້ໃນກໍລະນີທີ່ຂ້ອຍເບິ່ງຈາກມັນຢ່າງດຽວເດີທຸກຄົນເດີ ຂ້ອຍບໍ່ໄດ້ວິເຄາະກຣາຟຕົວນີ້ເດີເນາະ. ມາ ດຽວເບິ່ງນຳກັນ. ໂອ້ ຕອນນີ້ກະຂຶ້ນໄປຂຽວຄ່ອນຂ້າງສູງແທ້. ທຸກຄົນ ເຫັນບໍ່? ຈັ່ງໃດລົງມາຕິ ອໍເດີແລກນີ້ ອໍໂຕ້ຊິກນໍ ຈັ່ງໃດ? ໂອ້ໂຫ ລຽບຮ້ອຍທຸກຄົນ ອໍເດີແລກນີ້ເນາະ. ຄັນວ່າເຮົາເບິ່ງຈາກມັນຢ່າງດຽວກະບໍ່ 100% ທຸກຄົນເນາະ ບໍ່ 100%. ອໍເດີນີ້ມັນມີແຮງຊື້ເຂົ້າມາຫຼາຍເນາະ ແຮງຊື້ເຂົ້າມາຫຼາຍເລີຍແຫຼະເນາະ. ໂອເຄ ມາ ບໍ່ເປັນຫຍັງ ດຽວປັບເງິນເນາະ ຄູນເງິນເນາະ. ໂອເຄ ມາ ອໍເດີນີ້ລອງອີກຈັກໄມ້ໜຶ່ງ ມັນບອກຂາຍອີກເນາະ. ໂອ້ ມາ ຈັດອີກບາດໜຶ່ງເດີທຸກຄົນເດີ. ໃຫ້ທຸກຄົນມາເບິ່ງນຳກັນເນາະ ເບິ່ງຂ້ອຍເທຣດເປັນກໍລະນີສຶກສາເດີທຸກຄົນເດີ. ມາ ເຂົ້າມາຮ່ວມສຶກສານຳກັນເນາະ. ຫຼັກໆເຮົາກະມີເປົ້າໄດ້ເປົ້າເສຍໃຫ້ມັນຊັດເຈນທຸກຄົນເນາະ ຕັ້ງຂີດຈຳກັດໃຫ້ກັບຕົນເອງເນາະ. ເຮົາກະບໍ່ບວກທຸກຮອບດອກ ແຕ່ວ່າແຕ່ລະຮອບເນາະ ກະພະຍາຍາມຫັກຫ້າມໃຈຕົວເອງທຸກຄົນເນາະ. ການເທຣດມັນກະມີໄດ້ມີເສຍນະ ຈັ່ງໃດວາງແຜນມາກະຕ້ອງເຮັດຕາມແຜນໃຫ້ມັນໄດ້ເນາະ. ອໍເດີທີສອງຈັ່ງໃດ? ລົງມາແລ້ວ ລົງມາແລ້ວ ລົງມາແດງໜ້ອຍແລ້ວ. ນິ່ງໄດ້ບໍ່? ອໍເດີນີ້ງາມໆບໍ່? ໂອເຄ ອໍເດີທີສອງມັນໄດ້ຜົນເນາະທຸກຄົນເນາະ ຖືວ່າຍັງໂອເຄຢູ່ເນາະ ເຖິງວ່າຈະພາດໄປໄມ້ໜຶ່ງ ແຕ່ກໍບໍ່ເປັນຫຍັງ. ຄັນພາດວິນພາດດິນຈັ່ງຊີ້ກະບໍລິຫານຕົ້ນທຶນໂອເຄເນາະ ບໍ່ມີບັນຫາ. ມາ ໄປອໍເດີທີສາມນຳກັນເນາະ ດຽວເບິ່ງນຳກັນເດີ. ເພາະວ່າເຮົາໄດ້ກຳໄລແລ້ວ ເຮົາກໍໄປໄມ້ນ້ອຍໆເນາະ. ອັນນີ້ກໍກັບມາເດີນ 20 ຄືເກົ່າກ່ອນ. ອໍເດີນີ້ຂາຍອີກບາດໜຶ່ງມາ ຂາຍອີກບາດໜຶ່ງ ຂາຍອີກບາດໜຶ່ງ ລອງຕາມເບິ່ງມັນອີກບາດໜຶ່ງເນາະ. ດຽວເບິ່ງນຳກັນທຸກຄົນເນາະ. ໂອ້ ແທ່ງນີ້ເປັນແນວໂນ້ມຂາຂຶ້ນເນາະ ເປັນແນວໂນ້ມຂາຂຶ້ນຢູ່. ກະຫຼັກໆທຸກຄົນເນາະ ຄັນວ່າເຮົາຢາກວິເຄາະພ້ອມເນາະ ບວກໃສ່ກັບຕົວນີ້ພ້ອມ ມັນກະຈະເປັນການດີເນາະ. ອັນຊິເບິ່ງແຕ່ Auto Signal ຢ່າງດຽວ ກະຄວາມສ່ຽງມັນກະຢາກສູງແດ່ເນາະ ເຮົາກະຕ້ອງໄດ້ປະເມີນເບິ່ງເນາະ. ຈັ່ງໃດ ອອເດີນີ້ ໂອ້ ຈັ່ງໃດ ລົງມາໄດ້ບໍ່? ໂອ້ ລົງມາບໍ່ໄດ້ທຸກຄົນ ເຫັນບໍ່ເນາະ? ມັນພາດແລ້ວກະວິນ ພາດແລ້ວກະວິນນີ້ເນາະ ມັນເປັນຄູ່ຢູ່ເນາະຕອນນີ້ເນາະ. ໂອ້ ຂຽວມາສອງ ແດງມາສອງ. ອອເດີນີ້ຈັ່ງໃດລະບາດນີ້? ໂອເຄທຸກຄົນນະ ມາ ດຽວມາເບິ່ງນຳກັນ. ຄັນວ່າມັນຍັງພາດວິນ ພາດວິນນີ້ ຊິຕາມມັນໄປກ່ອນເນາະ ຄັນວ່າພາດຫຼາຍໄມ້ ເຮົາຈັ່ງລໍຈັງຫວະເນາະ. ອອເດີນີ້ຈັ່ງໃດ? ຂາຍອີກ ໂອເຄ ມາ ຕາມຂາຍອີກ. ສັນຍານມັນບອກຂາຍມາເນາະ ດຽວລອງເບິ່ງນຳກັນເດີທຸກຄົນ. ຕອນນີ້ມັນບອກຂາຍຢ່າງດຽວເລີຍເນາະ ມັນບອກຂາຍຢ່າງດຽວເລີຍ ທັງທີ່ກຣາຟມັນເປັນເທຣນຂາຂຶ້ນຢູ່ເນາະ ອັນຕະລາຍເດ້. ມາ ບໍ່ມີຫຍັງ 100% ທຸກຄົນເນາະ ບໍ່ມີຫຍັງ 100% ທຸກຢ່າງເນາະ ຢູ່ບົນພື້ນຖານການວິເຄາະ. ໂອ້ ຈັ່ງໃດ ອອເດີນີ້ຄືຂຶ້ນໄປສະຫຼັບຂຽວແລ້ວເນາະບາດນີ້. ຈັ່ງໃດ Auto Signal ເຮົານີ້ ຈັ່ງໃດ ລົງມາໄດ້ບໍ່? ໂອ້ ທຸກຄົນເນາະ ກຣາຟນິ່ງງາມເລີຍຕອນນີ້ເນາະ. ໂອ້ ພາດໄປສອງໄມ້ແລ້ວເນາະ. ໂອເຄທຸກຄົນ ດຽວເຮົາຈະເບິ່ງດີໆໄດ໋ເນາະ. ໂອ້ຍ ມັນເປັນຕາຕາມຢູ່ບໍ່ບາດນີ້ເນາະ? ມາ ໄມ້ທີສາມເນາະ ຄູນເງິນໄມ້ທີສາມ ອັນນີ້ຕ້ອງໄປ 80. ມາ ດຽວມາເບິ່ງນຳກັນເນາະ ອອເດີນີ້ຈັ່ງໃດ? ໂອເຄ ຂາຍອີກບາດໜຶ່ງມາ ປານວ່າຕາມຂາຍໃຫ້ສຸດທຸກຄົນເນາະ. Auto Signal ນີ້ ມັນບອກມານີ້ຂາຍຢ່າງດຽວເລີຍໄດ໋ນີ້ ຂາຍຢ່າງດຽວເລີຍເນາະ. ນະ ທີ່ເຂົ້າອອເດີໄປນີ້ຂາຍຢ່າງດຽວເລີຍເນາະ ຂາຍ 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 ຂາຍ. ມາ ຍັງພໍມີກຳໄລຢູ່ ດຽວມາເບິ່ງນຳກັນເດີທຸກຄົນເດີ. ອອເດີນີ້ລົງມາແດງໄດ້ບໍ່? ຈວດລົງມາແດງໄດ້ບໍ່? ຈັ່ງໃດລູກ? ຍັງພໍມີເວລາຢູ່ ມີໂອກາດຈວດລົງມາໄດ້ຢູ່ເນາະ ແທ່ງນີ້ເນາະ. ເບິ່ງຈາກແທ່ງທຽນມັນນີ້ໄດ໋ ໂອ້ຍ ຈວດວ່າຊັ້ນ ລົງມາຕິ. ໂອ້ ວິນເດີທຸກຄົນເດີ. ປາດໂທ້ ໂທ້ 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 ໂທ້. ເອີຍ ແທ່ງທຽນກໍໜ້ອຍທຸກຄົນເນາະ ບໍ່ຄ່ອຍງາມປານໃດ. ຕຶງໆ ຈານ. ໂອ້ຍ ເກືອບໄປແລ້ວເນາະ ເກືອບໄປແລ້ວເນາະ ເມື່ອກີ້ນີ້ເນາະ. ເກືອບແຈບໃຫ້ມັນແລ້ວເນາະ ຄິດວ່າຊິຂຶ້ນໄປສະຫຼັບເປັນຂຽວເນາະ. ມາ ຖ້າงั้ນກັບມາເດີນເງິນປົກກະຕິ. ອອເດີນີ້ມັນບອກຂາຍອີກເນາະ ມາຕາມຂາຍອີກທຸກຄົນ ຕາມຂາຍອີກເນາະ. ດຽວລອງເບິ່ງນຳກັນເນາະ ລອງຕາມ Signal ໄປເນາະ. ຕອນນີ້ກໍຍັງມີກຳໄລຈາກມັນຢູ່ເນາະ. ມາ ມັນບອກຂາຍຢ່າງດຽວເລີຍເນາະ ມັນບໍ່ບອກຊື້ບອກຂາຍເລີຍ ມັນແຕ່ລະອອເດີນີ້ຂາຍຢ່າງດຽວວ່າຊັ້ນເນາະ. ເອົາ ມາລໍລຸ້ນມານຳກັນເອົາແລ້ວ ເປັນແນວໂນ້ມຂາຂຶ້ນແລ້ວໄປບອກຂາຍນີ້ ມັນຊິຄືຢູ່ບໍ່ທຸກຄົນເນາະ. ໂອ້ ອອເດີນີ້ຂຶ້ນຍາວແທ້ທຸກຄົນ. ໂອ້ ເຫັນບໍ່ ເຫັນບໍ່ ເຫັນບໍ່? ເບິ່ງຊ່ວງນີ້ມັນບອກໃຫ້ເຮົາສວນເທຣນແລ້ວນີ້ເນາະ ແນວໂນ້ມກໍເປັນຂາຂຶ້ນຢູ່ເນາະ ບອກຂາຍຢ່າງດຽວເວີຍ. ມາ ມາເບິ່ງນຳກັນທຸກຄົນເນາະ. ໂອເຄ ຍັງໂອເຄຢູ່ເນາະ ຍັງໄຫວຢູ່ ຍັງໄຫວຢູ່ ຍັງໄຫວຢູ່. ມາ ປັບເງິນ ອອເດີນີ້ 40. ໂອ້ ຂຶ້ນສູງເນາະ. ຈັ່ງໃດອອເດີນີ້ ບອກຂາຍອີກບໍ່ ຫຼືວ່າຈັ່ງໃດ? ໂອ້ ບອກຊື້ທຸກຄົນເນາະ. ມາ ລອງຕາມຊື້ລອງເບິ່ງບາດນີ້. ໂອ້ ຂຶ້ນມາສູງແລ້ວບອກຊື້ເນາະ ອອເດີນີ້ກະ. ມາ ມາລຸ້ນເບິ່ງນຳກັນທຸກຄົນ ວ່າມັນຊິກໍ່ໂຕຂຶ້ນໄປຕໍ່ອີກບໍ່? ອອເດີນີ້ ຫຼືວ່າມັນຊິພັກໂຕເນາະ. ຕາມທີ່ຂ້ອຍສັງເກດເບິ່ງນີ້ເນາະ ຂຶ້ນມາເນາະ ແທ່ງນີ້ກໍເປັນຂຽວນ້ອຍແລ້ວ ແທ່ງນີ້ກໍເປັນຂຽວແລ້ວເນາະ ແທ່ງນີ້ກໍເປັນຂຽວແລ້ວ ສາມແທ່ງທຽນຂຽວຈັ່ງຊີ້ກະ ຢ້ານມັນພັກໂຕຢູ່ທຸກຄົນ. ແຕ່ມັນບອກຊື້ເນາະ ອອເດີນີ້ເຮົາກໍເລີຍຕາມຊື້. ຂຶ້ນໄປໄດ້ ຂຶ້ນໄປໄດ້ ຂຶ້ນໄປອີກ ຂຶ້ນໄປອີກລູກ ຂຶ້ນໄປອີກ ຂຶ້ນໄປອີກ. ໂອເຄ ນິ່ງໄວ້. ໂອເຄ ຈັດໄປທຸກຄົນເນາະ ຍັງໄດ້ຜົນຢູ່ນະ. ຂ້ອຍຍັງຕາມມັນຍັງໄດ້ຜົນຢູ່ເນາະ. ມາ ໄປກັນຕໍ່ ໄປກັນຕໍ່. ພໍມີກຳໄລມາລະ ດຽວຊ່ວງທ້າຍໆ ເຮົາຈັ່ງລົດອອເດີໄປ ອອເດີນ້ອຍໆເອົາເນາະ ໃຫ້ໄດ້ກຳໄລຈັກຕາມເປົ້າກ່ອນ. ມາ ອອເດີນີ້ ສັນຍານບອກມາ ຂາຍວ່າຊັ້ນເນາະ. ມາ ຈັດເລີຍ ຂາຍເດີທຸກຄົນເດີ. ເຮັດງ່າຍໆເນາະ ຕາມ Auto Signal. ຖາມວ່າມັນໄດ້ຜົນທຸກໄມ້ບໍ່? ມັນກໍບໍ່ທຸກຄົນເນາະ ເຮົາກໍຄູນເງິນເອົາແດ່ເນາະ ພາດວິນ ພາດວິນນີ້ແຫຼະ ບໍ່ມີຫຍັງ 100% ເນາະ. ມາ ດຽວມາເບິ່ງນຳກັນ. ອອເດີນີ້ຄ່ອນຂ້າງທີ່ຈະນິ່ງເນາະ ແທ່ງທຽນຄ່ອນຂ້າງທີ່ຈະນິ່ງ. ເອົາ ລົງມາເປັນສອງແທ່ງທຽນແດງ. ເກັບເອົາໄຊມັນໄດ້ບໍ່ ຫຼືວ່າຈັ່ງໃດທຸກຄົນ? ມາ ມັນເປັນແທ່ງທຽນທີ່ນິ່ງເກີນໄປເນາະ. ຄັນຊ່ວງນີ້ກະຄືທີ່ຂ້ອຍເວົ້າເນາະ ຕະຫຼາດມັນບໍ່ເປັນຕາເທດຫັ້ນນະ. ລົງມາລູກ ນິ່ງໄວ້ ນິ່ງໄວ້ ນິ່ງກິບ ນິ່ງກິບ ເຈົ້າເນາະ. ຊ່ວງນີ້ບໍ່ຄ່ອຍສະວິງເນາະ ແຕ່ວ່າຢາກນິ່ງໜ້ອຍໜຶ່ງ. ໂອເຄ ໄປກັນຕໍ່ ໄປກັນຕໍ່. ຕັ້ງເປົ້າໄວ້ກະບໍ່ຫຼາຍປານໃດເນາະ ບໍ່ຫຼາຍປານໃດເນາະ. ຄັນວ່າຮອດກຳໄລຈັກ 100 ຫຼຽນເນາະ ຮອບນີ້ເຮົາກະຊິໄປໄມ້ລະ 10 ຫຼຽນເອົາເນາະ ຊິຫຼຸດລົງ. ມາ ອໍເດີນີ້ມັນບອກຂາຍອີກເນາະ ຕາມຂາຍອີກ ມາ ຕາມຂາຍອີກເດີທຸກຄົນເດີ. ຈັດໄປ ດຽວເຮົາມາເບິ່ງນຳກັນເນາະ ອອໂຕ້ຊິກນໍ ວ່າຊິເປັນຈັ່ງໃດເນາະ. ຄັນວ່າເຮົາເບິ່ງເນາະ ເຮົາເບິ່ງຈາກແທ່ງທຽນເນາະ ມັນກະຢາກນິ່ງໆ ຊ່ວງນີ້ເນາະ ຄ່ອນຂ້າງທີ່ຈະນິ່ງໆ ທຸກຄົນເນາະ. ບິດຄອຍກະລາຄາຢູ່ທີ່ 63,000 ປາຍໆ ເນາະ. ລົງມາລະບາດນີ້ເນາະ. ຈຸດນີ້ນີ້ຂຶ້ນໄປນີ້ບໍ່ຜ່ານຕະຫຼອດເນາະ. ອາດຈະມີຄົນທີ່ຕັ້ງລາຄາຂາຍໄວ້. ງາມໆ ງາມໆ ມັນບໍ່ວິນຫຼາຍໄມ້ຕິດເລີຍເນາະທຸກຄົນເນາະ. ຢ່າງໜ້ອຍກະວິນຈັກສີ່ຫ້າໄມ້ຕິດນີ້ກະຄືຊິດີເນາະ. ມາ ໄປກັນຕໍ່ເນາະ ອອໂຕ້ຊິກນໍທຸກຄົນເນາະ ອອໂຕ້ຊິກນໍ. ໂອເຄ ໄດ້ຜົນຢູ່ ໄດ້ຜົນຢູ່. ອີກໄມ້ໜຶ່ງເນາະ ອີກໄມ້ໜຶ່ງ. ຄັນວິນອີກໄມ້ໜຶ່ງເນາະ ໄປໄມ້ລະ 20 ຂ້ອຍຈະຫຍັບລົງມາເປັນໄມ້ລະ 10 ເອົາເນາະ. ໂອເຄ ຂາຍອີກ ມາຂາຍອີກ ຕາມຂາຍອີກເນາະ. ມັນບໍ່ທະລຸຂຶ້ນໄປເລີຍຕອນນີ້ເນາະ ຂຶ້ນໄປລະກັບລົງມາ ຂຶ້ນໄປລະກັບລົງມາເນາະ ລາຄານີ້ເນາະ. ອໍເດີນີ້ມັນຈະສະຫຼັບລົງມາອີກໄດ້ບໍ່ທຸກຄົນ? ດຽວເຮົາມາເບິ່ງນຳກັນເດີ ເຮົາມາເບິ່ງນຳກັນເດີ ວ່າຊິເປັນຈັ່ງໃດ ຊິເປັນຈັ່ງໃດ. ໂອ້ ທະລຸແລ້ວເນາະ ມັນສອງສາມແທ່ງແລ້ວທຸກຄົນເນາະ ສອງສາມແທ່ງລະ. ອໍເດີນີ້ນີ້ມີໂອກາດທະລຸແລ້ວເນາະ. ໂອ້ ມີສາຍເຂົ້າທຸກຄົນເນາະ ຮັບແປັບໜຶ່ງ. ໂອເຄ ບໍ່ເປັນຫຍັງທຸກຄົນເນາະ ພາດໄປເນາະ ພາດໄປ ພາດໄປ. ມາ ປັບເງິນເນາະ ປັບເງິນ ໄດ້ຢູ່ ໄດ້ຢູ່ ໄດ້ຢູ່. ມາ ເພາະວ່າມັນທະລຸຂຶ້ນໄປແລ້ວເນາະ. ໂອເຄ ໂອເຄ ອໍເດີນີ້ມັນບອກຂາຍທຸກຄົນ. ມາ ລອງຕາມເບິ່ງ ຕາມຂາຍອີກບາດໜຶ່ງ. ອໍເດີນີ້ນີ້ເນາະ ເປັນແນວໂນ້ມຂາຂຶ້ນພັກໂຕເນາະ. ມາລຸ້ນເບິ່ງນຳກັນທຸກຄົນເນາະ. ອໍເດີນີ້ກະຍັງສ່ຽງຢູ່ເນາະ ຍັງສ່ຽງຢູ່ ແຕ່ວ່າມີໂອກາດລົງມາແດງໄດ້ຢູ່ເນາະ. ມັນກະຈົ່ງໄຊໄວ້ຈັ່ງຊີ້ ມີໂອກາດລົງມາເກັບເອົາໄຊມັນຄືແທ່ງນີ້ເນາະ. ດຽວມາລຸ້ນເບິ່ງນຳກັນ. ໂອເຄ ດຽວມາລຸ້ນເບິ່ງນຳກັນເນາະ. ມາ ເຮົາລໍຖ້າແປັບໜຶ່ງ. ຈັ່ງໃດ ລົງມາໄດ້ບໍ່ແທ່ງນີ້? ລົງມາໄດ້ບໍ່? ນິ່ງແທ້ລູກ. ໂອ້ ຈັ່ງໃດ ໂອ້ ທຸກຄົນເນາະ ບໍ່ໄດ້. ເຫັນບໍ່ ຄືທີ່ຂ້ອຍວ່າເນາະ ມັນສ່ຽງຢູ່ ຢ້ານມັນສະຫຼັບເນາະ. ອູ້ ສະວິງແຮງແທ້ທຸກຄົນ ສະວິງແຮງແທ້ເນາະ. ມາ ບໍ່ໄດ້ຕິ ພາດໄປສອງໄມ້ແລ້ວເດ້ນີ້. ມາ ດຽວເອົາເບິ່ງນຳກັນເນາະ. ເອົາຈັກໄມ້ແລ້ວອາຈານ? ໂອ້ ຫຼາຍໄມ້ແລ້ວເດ້ທຸກຄົນເນາະ ຫຼາຍໄມ້ແລ້ວເດ້. ດຽວນີ້ປັບເງິນເນາະ. ມາ ດຽວຊິໄປເບິ່ງໃຫ້ເນາະວ່າອອກຈັກໄມ້ລະ. ອໍເດີນີ້ມັນບອກຂາຍອີກ. ມາທຸກຄົນ ຕາມຂາຍອີກບາດໜຶ່ງ ຕາມຂາຍອີກກ່ອນບາດໜຶ່ງເນາະ. ມາ ຄູນເງິນໄມ້ທີສາມລະ ຄູນເງິນໄມ້ທີສາມລະ. ນີ້ ອັນນີ້ເນາະ ຄືສະເຕດເມັນທີ່ອອກໄປເນາະ ເລີ່ມຕັ້ງແຕ່ອໍເດີນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ເນາະ. ອໍເດີ 11 ແລ້ວ ອໍເດີ 12 ໂຕນີ້ເນາະ. ມາ ອໍເດີນີ້ ໂອ້ ຄ່ອນຂ້າງທີ່ຈະນິ່ງເລີຍ. ຈັ່ງໃດ ລົງມາແດງໄດ້ບໍ່ແທ່ງນີ້? ແດງໜ້ອຍກະແດງ ແດງໜ້ອຍກະແດງ. ຈວດລົງມາແດງໄດ້ບໍ່ລູກ? ໂອ້ຍ ເອົາອີກລະ. ໂອເຄ ໂອ້ ວິນຈານ ວິນຈານ ວິນ ວິນ ວິນ. ຂ້ອຍວ່າມັນບໍ່ແມ່ນລະຕິ ນີ້ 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 ອໍເດີນີ້ວິນຈານເດີ. ໂອ້ ສຸດຍອດ. ໂອເຄ ທຸກຄົນເນາະ ອອໂຕ້ຊິກນໍເຮັດເຮົາແລ້ວເນາະ ພາດໄປສາມໄມ້ແລ້ວບາດນີ້ເນາະ. ໂອ້ ບໍ່ໄດ້ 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 ບໍ່ໄດ້. ມາ ທຸກຄົນເນາະ ອໍເດີນີ້ຕ້ອງຄູນເງິນເປັນໄມ້ທີສີ່ ເຮົາຍັງມີໂອກາດຢູ່. ອໍເດີນີ້ຂາຍເດີທຸກຄົນເດີ ຂາຍເດີ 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 ຂາຍ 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 ທັນບໍ່? ຂາຍ ມາ ສັນຍານບອກມາ ຈັດເລີຍທຸກຄົນເນາະ. ໃນເມື່ອໄດ້ຕາມຕ້ອງຕາມໃຫ້ສຸດ. ມາ ອໍເດີນີ້ຈັ່ງໃດກະແດງແລ້ວນະ. ນີ້ ມັນບອກຂາຍມາເນາະ ເຫັນບໍ່? ມັນສະຫຼັບຂຶ້ນໄປຂຽວ ອໍເດີນີ້ກະຂຽວ ບອກຂາຍສະຫຼັບຂຶ້ນໄປຂຽວ ບອກຂາຍສະຫຼັບຂຶ້ນໄປຂຽວ. ໄມ້ນີ້ມັນບອກຂາຍເນາະ ບໍ່ຮູ້ວ່າເປັນຫຍັງເວີຍ ອອໂຕ້ຊິກນໍມື້ນີ້ມັນມັກຂາຍ ທັງທີ່ເປັນຂາຂຶ້ນນີ້ມັນບອກໃຫ້ເຮົາຂາຍ ຂາຍ ຂາຍ ເຮີ້ຍ ເຮີ້ຍ ໂອເຄ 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 ວິນ ວິນ ວິນ. ໂອ້ ທຸກຄົນເນາະ ຕາມເປົ້າ ວິນ 26 29 ຫຼຽນຕາມເປົ້າແລ້ວ. ໂອ້ ທຸກຄົນ ບໍ່ໄດ້ຕິ ຈັ່ງຊີ້ ຕະຫຼາດ ວິນ 29 ຫຼຽນຕາມເປົ້າ. ແມ່ນຫວາ ວິນຫວາ? ແມ່ນ ແມ່ນແຫຼະ 29 ຫຼຽນ ແລ້ວ ທຸກຄົນເນາະ ຂ້ອຍພາດໄປສີ່ໄມ້ລະ. ໂອ້ ອອໂຕ້ຊິກນໍ ມາ ໄມ້ທີຫ້າ ອໍເດີນີ້ທຸກຄົນ ຂາຍອີກເດີ ໄມ້ທີຫ້າເດີ ບໍ່ວິນນີ້ເຮົາພັກເດີ ຂາຍ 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 ເຢ້ ຈັດໄປ ວ່າເລື່ອງໃຈທຸກຄົນເນາະ ໃສ່ເລີຍ ອໍເດີນີ້ເຮົາມາລຸ້ນມານຳກັນເນາະ. ນີ້ຊື້ຈ້າ ນີ້ຊື້ຈ້າ ຊື້ເລີຍ ນີ້ ຊື້ຫວາ ໂອເຄ ມາ ຊື້ແມ່ ເມື່ອກີ້ນີ້ມັນຍັງຂຶ້ນໄປໄດ້ເນາະ ຕອນທ້າຍອີ່ຫຍັງກໍເກີດຂຶ້ນໄດ້ທຸກຄົນເນາະ ຕາມອອໂຕ້ຊິກນໍໄມ້ທີຫ້າເນາະ ຄັນວ່າພາດແລ້ວກະກິນຕົ້ມໝີ່ເນາະ. ຈັ່ງໃດ ລົງມາໄດ້ບໍ່? ໂອ້ ນິ່ງໆໆໆ ຄືນິ່ງແທ້ ນິ່ງໆໆ ເອີຍ ນິ່ງໆ ເອີຍ ໂອ້ ຈັ່ງໃດ ນິ່ງ ເອີ ກຳໄລອີກແລ້ວ. ໂອ້ ທຸກຄົນເນາະ ລຽບຮ້ອຍເນາະ ອອໂຕ້ຊິກນໍ ໂອ້ຍ ບໍ່ໄຫວທຸກຄົນເນາະ ບໍ່ໄຫວ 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 ຕາມມາຢ່າງດຽວເນາະ ສະຫຼັບມາຢ່າງດຽວເລີຍຕະຫຼາດຊ່ວງນີ້ ເຈັບໃຈທຸກຄົນເນາະ ຂາດທຶນ. ເບິ່ງກ່ອນວ່າຂ້ອຍຕິດລົບໄປຈັກຫຼຽນລະມື້ນີ້. ໂອ້ ຕິດລົບໄປ 300 ທຸກຄົນເນາະ. ໂອ້ ຈາກທີ່ມີກຳໄລ ເຫັນບໍ່ ພາດໄປຫ້າໄມ້ເນາະ ເຫັນບໍ່ ໄມ້ນີ້ 20 40 80 160 320 ແລ້ວກໍບວກໄປອີກເມື່ອກີ້ນີ້ເນາະ. ໂອ້ ບໍ່ວິນ ອອໂຕ້ ອອໂຕ້ມັນໜ້າຈະປັ່ນປ່ວນ ມັນບອກຂາຍຢ່າງດຽວເວີຍ. ແມ່ນເນາະ ມັນບອກຂາຍຢ່າງດຽວເວີຍທຸກຄົນເນາະ. ຂາຍ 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 ເຮົາກໍວ່າຊິຕາມມັນມາເນາະ ຕະຫຼາດພັດ ໂອ້ ບໍ່ໄດ້ເນາະ ຕອນສົ່ງທ້າຍເຮົາຂຶ້ນໄປຕະຫຼອດເນາະ. ໂອ້ ເອີ ໄມ້ນີ້ວິນເດ້ ໄມ້ນີ້ ໄມ້ນີ້ມັນວິນຫວາ? ແມ່ນ. ໂອ້ ທຸກຄົນ ມາວິນໄມ້ທີ່ເຮົາເບິດເງິນລະ ບໍ່ໄດ້ຕິ ຈັ່ງຊີ້ ເຮົາເບິດງົບໃນການຄູນເງິນແລ້ວເນາະ. ຢ່າຍອມອາຈານ ໄປຕໍ່ ໄປຕໍ່. ໄປຕໍ່ກໍຄືວ່າແຫຼະເນາະ ຕົ້ນທຶນຍັງເຫຼືອແຕ່ 300 ເນາະ ຂາດທຶນໄປ ພອດຕິດລົບໄປ 300 ແລ້ວມື້ນີ້. ປ້າ ທຸກຄົນເນາະ ບໍ່ໄດ້ ອອໂຕ້ຊິກນໍເນາະ ເຮົາຕາມມັນຢ່າງດຽວມື້ກີ້ນີ້ ພາດໄປຫ້າໄມ້ເສີຍ. ໂອ້ ບໍ່ຄິດບໍ່ຝັນທຸກຄົນເນາະ ເສຍດາຍເວີຍ. ອີກໄມ້ໜຶ່ງຈານ ອີກໄມ້ໜຶ່ງ ອີກໄມ້ໜຶ່ງວ່າ ດຽວເບິ່ງກ່ອນ ເບິ່ງກ່ອນເນາະວ່າອອໂຕ້ຊິກນໍມັນເປັນຈັ່ງໃດ. ທຸກຄົນກະສັງເກດເບິ່ງທຸກຄົນເນາະ ຂ້ອຍກະບໍ່ຄິດວ່າມັນຊິສະຫຼັບມາຂະໜາດນີ້ເນາະ ມັນສະຫຼັບມາຫຼາຍໄມ້ອີ່ຫຼີເນາະ ເຫັນບໍ່? ສະຫຼັບມາຂຽວແລ້ວກະແດງ ຂຽວແລ້ວກະແດງເນາະ ແຕ່ວ່າມັນເປັນແນວໂນ້ມຂາຂຶ້ນຢູ່ເນາະ ເຫັນບໍ່? ອິນດິເຄເຕີຕົວນີ້ກໍມັນຍັງຂະໜາດຂຶ້ນເນາະ ແຕ່ວ່າມັນບອກຂາຍຢ່າງດຽວ. ເອົາ ອໍເດີນີ້ຂາຍຢູ່ ເຫັນບໍ່? ອໍເດີນີ້ ທີ່ຈິງຂ້ອຍກໍຄິດວ່າມັນຕ້ອງລົງມາແດງຈັກໄມ້ແລ້ວນະເນາະ ແຕ່ມັນກໍສະຫຼັບຂຶ້ນໄປຂຽວເນາະ. ຫຼັງຈາກນັ້ນເນາະ ໄມ້ນີ້ມັນລົງມາແດງເນາະ ໄມ້ນີ້ມັນກໍລົງມາແດງ. ປາໂທ້ ໂອ້ ບໍ່ໄຫວທຸກຄົນເນາະ ບໍ່ໄຫວ ບໍ່ໄຫວ. ຈັດເລີຍຈານ ອໍເດີນີ້ຈານ ຈັດເລີຍ ອໍເດີນີ້ໝັ້ນໃຈຈານ ຈັດເລີຍຈານ ອໍເດີນີ້ຍາວແລ້ວ. ໂອ້ ອັນຕະລາຍທຸກຄົນເນາະ ອັນຕະລາຍ ອັນຕະລາຍ. ເອົາ ທຸກຄົນເນາະ ໃຜທີ່ໝັ້ນໃຈກໍ ໂອ້ໂຫ ມາ ເອົາໂຕນີ້ຊື້ຂຶ້ນໄປເບິ່ງມັນໄດ້ບໍ່ນີ້. ເມື່ອກີ້ນີ້ລະຂ້ອຍລະຂາຍ ຂາຍ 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 ຂາຍເນາະ ມັນເປັນຂຽວຢ່າງດຽວເລີຍເນາະ. ໂອ້ ໂດນ ໄປເບິດເລີຍອາຈານ ອັນນີ້ກໍ ໂອ້ ບໍ່ໄດ້ ບໍ່ໄດ້ ຕາມອອໂຕ້ຊິກນໍໄປມັນ. ເອົາ ອໍເດີນີ້ມັນກໍບອກຂາຍອີກເດີທຸກຄົນເດີ. ຈັ່ງໃດ ມີຄົນຂາຍບໍ່ ຫຼືວ່າຄົນຊື້? ອໍເດີນີ້ແຮ່ງຂາຍມາຫຼາຍເນາະ. ສົງໄສຕ້ອງໄດ້ໄປແກ້ພອດລະທຸກຄົນເນາະ ໄປຈັ່ງຊີ້ແຫຼະ. ຄັນວ່າມັນພາດທຸກຄົນເນາະ ກະຂາດທຶນຫຼາຍເນາະ ໃນການຄູນເງິນຂອງເຮົາເດີເນາະ ໃນການເດີນເງິນແບບມາຕິງເກວເນາະ. ອີກໄມ້ໜຶ່ງວ່າ ດຽວເບິ່ງກ່ອນເນາະ ລໍຖ້າ ຊິລອງຕາມເບິ່ງມັນອີກຈັກໄມ້ໜຶ່ງເນາະ. ໂອ້ ເປັນໄມ້ທີຫົກແລ້ວທຸກຄົນເນາະ. ເຫັນບໍ່? ພາດໄປຫ້າໄມ້ເນາະ ອອໂຕ້ຊິກນໍ. ຄັນໄມ້ທີ່ເຮົາຕາມນະເນາະ ຂ້ອຍກໍບໍ່ຄິດວ່າມັນຊິພາດຮອດຫ້າໄມ້ເນາະ. ທຸກຄົນເນາະ ໂອເຄນະ ທຸກຄົນເນາະ ມັນບໍ່ມີຫຍັງ 100% ຄືວ່າຫັ້ນແຫຼະເນາະ. ຄັນວ່າເຮົາຕັດສິນໃຈແລ້ວເນາະ ເຮົາໄດ້ຕາມມັນເນາະ ຄິດວ່າຊິຕາມມັນຢ່າງດຽວເນາະ ມັນພາດເຮົາກໍຕ້ອງຍອມຮັບເນາະ. ຕົວນີ້ແຫຼະສຳຄັນ ເຫັນບໍ່? ບາດນີ້ນີ້ມັນລົງມາແດງຢ່າງດຽວເລີຍເນາະ. ຕອນທີ່ຂ້ອຍຂາຍນີ້ບໍ່ລົງມາແດງເນາະ ຂ້ອຍກໍອຸດສ່າແບບຕາມຂາຍມາຢ່າງດຽວເນາະ ມັນຂຶ້ນຂຽວ. ບັດມັນກຳລັງລົງນີ້ ມັນບອກຊື້ເດ້. ແມ່ນໆໆ ມັນມັກເປັນຈັ່ງຊັ້ນເນາະ ມັກບອກໃຫ້ສວນເນາະ. ຈັ່ງໃດອໍເດີຄືນນີ້ຂຶ້ນໄດ້ບໍ່? ໂອ້ຍ ວິນຈານ ເອີຍ ນິ່ງໆໆໆ ໂອເຄ ຕາມເປົ້າອີກແລ້ວ. ວິນບໍ່? ສຸດຍອດ ສຸດຍອດ ແມ່ນແລ້ວ ທຸກຄົນເນາະ. ຄັນວ່ານັ້ນກະລອງຕາມນ້ອງສວນ ມັນກະລອງຕັດສິນໃຈເບິ່ງທຸກຄົນເນາະ. ມາ ດຽວຂ້ອຍຊິໄປອີກໄມ້ໜຶ່ງລອງເບິ່ງເນາະ ໄປອີກໄມ້ໜຶ່ງເດີ. ອາຈານ ຂ້ອຍມັກຕິດຕາມຈານຢູທູບອາຈານ ເທັກນິກຈານດີເດ້ ເທັກນິກຈານວ່າພາດໄດ້. ກະຄືເວົ້າເນາະ ຄັນຕາມຊິກນໍນີ້ກະອັນຕະລາຍທຸກຄົນເນາະ. ມາ ດຽວເບິ່ງກ່ອນ ເບິ່ງກ່ອນ ເບິ່ງກ່ອນ. ຊື້ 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 ຊື້. ລອງສວນມັນເລີຍວ່າ ອໍເດີນີ້ຈັ່ງໃດ? ຊື້ ຊື້ໄປເລີຍ ນັ້ນໄງ ຂຽວແລ້ວ. ມາລໍລຸ້ນມານຳກັນທຸກຄົນເນາະ. ຫຼັກໆກະເຮົາຕັດສິນໃຈດ້ວຍໂຕເຮົາເອງນີ້ໜ້າຈະດີກວ່າເນາະທຸກຄົນເນາະ. ຄັນວ່າເປັນໄປໄດ້ກະວິເຄາະຄຽງຄູ່ກັນໄປເນາະ ນະ. ສຳລັບມື້ນີ້ກະໃຫ້ທຸກຄົນເບິ່ງເປັນກໍລະນີສຶກສາຄືວ່າແຫຼະເນາະ. ຂ້ອຍຕາມອໍໂຕ້ຊິກນໍຢ່າງດຽວເນາະ ພາດຮອດຫ້າໄມ້ເລີຍ ພາດຮອດຫ້າໄມ້ເລີຍທຸກຄົນເນາະ. ເຮົາມາເບິ່ງນຳກັນເນາະ. ໂອ້ ໂອ້ຍ ວິນ ວິນ ວິນເນາະ ວິນແລ້ວ ວິນເນາະ ວິນເນາະ. ມາ ດຽວຊິລໍເອົາຈັກໄມ້ໜຶ່ງເນາະ ຊິລໍເອົາຈັກໄມ້ໜຶ່ງເດີທຸກຄົນເດີ. ມາເບິ່ງວ່າຊິວິນບໍ່ເນາະ ຊິຈົ່ງໄວ້ຈັກ 100 ເນາະ. ອັນບໍ່ວິນນີ້ຄືວ່າແຫຼະທຸກຄົນເນາະ ແຍກຍ້າຍເດ້ ຄືຊິໄດ້ກິນຕົ້ມໝີ່ແລ້ວຂ້ອຍມື້ນີ້. ມາ ດຽວມາເບິ່ງນຳກັນເດີ ດຽວມາເບິ່ງນຳກັນເນາະ. ອໍເດີນີ້ຜ່ານກ່ອນ ມັນນິ່ງເກີນໄປເນາະ ອໍເດີນີ້ມັນນິ່ງເກີນໄປ. ຊື້ ເອີຍ ອັນນີ້ບັດນີ້ ໂອ້ ອັນຕະລາຍເດ້ ອໍເດີນີ້. ໂທ້ ກຳໄດ້ ກຳໄດ້ ໄທມີ ກຳໄດ້ ກຳໄດ້ ໄທມີ. ຕອນນີ້ກະອໍໂຕ້ຊິກນໍມັນກະບອກຊື້ເນາະ ແຕ່ວ່າມັນລົງມາແດງຢູ່ ເຫັນບໍ່ເນາະ. ມັນຄືເປັນຈັ່ງຊີ້ທຸກຄົນເນາະ ຄັນວ່າຕອນມັນເປັນແນວໂນ້ມຂາລົງລະມັນບອກຊື້ເນາະ ເປັນເທຣນຂາຂຶ້ນລະມັນບອກຂາຍເນາະ. ໂອ້ຍ ຄັກອີ່ຫຼີເນາະ. ໂອເຄ ປ່ຽນກຣາຟເນາະ. ອີເທຣຽມນີ້ງາມເນາະ ອີເທຣຽມເນາະ. ໂອ້ ອີເທຣຽມ ຄືກັນເບິດ ໃກ້ຄຽງກັນຢູ່ເນາະ ໃກ້ຄຽງກັນຢູ່. ມາ ລອງເບິ່ງອີເທຣຽມຈັກບາດໜຶ່ງດູທຸກຄົນ ຈັບອີເທຣຽມເດີ ລອງເບິ່ງເດີ ນະ. ໂອເຄທຸກຄົນເນາະ ມາ ເປັນຈັ່ງໃດເຮົາກະໄດ້ວາງແຜນມາແລ້ວເນາະ ເປົ້າໄດ້ເປົ້າເສຍເນາະ. ຄັນວ່າພາດແລ້ວກະພັກເດີທຸກຄົນເດີເນາະ ວ່າວິນແລ້ວກະພິຈາລະນາ ມາ ວ່າເລື່ອງໃຈເນາະ ໃສ່ເຕັມທີ່. ໂອເຄທຸກຄົນ ອໍເດີນີ້ຂ້ອຍຂາຍເດີ ອໍເດີນີ້ຂາຍເດີ ອີເທຣຽມເດີ ຂາຍເດີ. ມາ ໄມ້ສຸດທ້າຍມາເລີຍອາຈານ ໄມ້ສຸດທ້າຍເນາະ ໃສ່ເລີຍ ໄມ້ສຸດທ້າຍແລ້ວ ບໍ່ວິນແລ້ວກະກິນຕົ້ມໝີ່ແລ້ວເນາະ. ເປັນແນວໂນ້ມຂາລົງເນາະ. ມາ ດຽວເບິ່ງນຳກັນ. ຢ່າ ຢ່າເດີ ຢ່າລົງ ຢ່າຂຶ້ນເດີ ຢ່າຂຶ້ນເດີ. ຂ້ອຍກໍຈາກມີກຳໄລກາຍໄປຕິດລົບ ເນັດມັກຊ້ານະ ກົດເບິ້ນຕະຫຼອດນະ. ແມ່ນຫວາ? ໂອ້ ຈັ່ງໃດ ມາ ອໍເດີນີ້ ມາລຸ້ນມານຳກັນທຸກຄົນເນາະ ອີ່ຫຍັງກໍເກີດຂຶ້ນໄດ້ເນາະ ວ່າບໍ່ໄດ້ເດ້ເນາະ ສົ່ງທ້າຍ ຈັ່ງໃດ? ໂອ້ຍ ນິ່ງແທ້ຈານ ນິ່ງແທ້ຈານ ແບບນີ້ຈານ ຈັ່ງໃດ? ນິ່ງແທ້ລູກພີ່ ນິ່ງແທ້ລູກພີ່ ລົງມາລູກພີ່ ນິ່ງແທ້. ໂອ້ ກິນຕົ້ມໝີ່ແລ້ວທຸກຄົນ ບໍ່ໄຫວທຸກຄົນເນາະ. ເຮົາມາຕາມອໍໂຕ້ຊິກນໍອີເທຣຽມກໍບໍ່ໄດ້ຜົນເວີຍ ທັງທີ່ມັນບອກຂາຍນະ. ນີ້ກໍຊິບໍ່ໄດ້ຕົ້ມ ກໍໄດ້ເລາະເກັບຜັກເອົາຕາມບ້ານໄປກິນອັນນີ້. ໂອເຄທຸກຄົນເນາະ ຂາດທຶນຕິດລົບໄປເທົ່າໃດ? 500 ແລ້ວບາດນີ້ ພອດຕິດລົບເນາະ ເບິ່ງຊົງນີ້ນະ. ໂອ້ ແມ່ນອີ່ຫຼີທຸກຄົນ ມື້ກີ້ນີ້ໄປ 200 ເນາະ. ໂອເຄທຸກຄົນເນາະ ຫົກໄມ້ ພັກ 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 ບໍ່ໄຫວ ຮອບນີ້ບໍ່ໝານແຫຼະ. ທັງທີ່ ໂອ້ ຊົງແລກໆກະໄດ້ຢູ່ເນາະ ແຕ່ວ່າຍັງເຫຼືອອີກປະມານຈັກໄມ້ໜຶ່ງນີ້ແຫຼະ ຂ້ອຍວ່າຊິໄດ້ຕາມເປົ້າແລ້ວເນາະ. ແຕ່ວ່າ ໄມ້ສຸດທ້າຍທຸກຄົນເນາະ ບໍ່ຮອດຊ້ຳ ພາດລົວໆເລີຍບາດນັ້ນເນາະ ເຫັນບໍ່? 20 40 80 160 320 ເນາະ ແລ້ວກໍແຖມອີກ ມື້ກີ້ນີ້ບໍ່ໄດ້ຜົນເນາະ ອໍໂຕ້ຊິກນໍ. ໂອ້ຍ ບໍ່ໄດ້ ບໍ່ໄດ້. ໂອເຄທຸກຄົນເນາະ ຂ້ອຍຂໍໄປແກ້ພອດຢູ່ເນາະ ເພາະວ່າຕົວເອງກະຍັງພໍມີງົບຢູ່ເນາະ ທີ່ແບ່ງອອກມາເນາະ. ທຸກຄົນກະເບິ່ງເອົາເນາະ ອັນເທຣດມັນມີໄດ້ມີເສຍທຸກຄົນ. ຄັນທຸກຄລິບເນາະ ທີ່ຂ້ອຍເອົາລົງໄປໃນຢູທູບນະ ຄັນຄລິບມັນບໍ່ມີບັນຫາອີ່ຫຍັງເນາະ ຄືຂ້ອຍອັດໜ້າຈໍລະມັນບໍ່ຄ້າງນີ້ ຂ້ອຍເອົາລົງໃຫ້ເບິ່ງໂລດເນາະ ບໍ່ວ່າຈະໄດ້ຈະເສຍຄືກັນເນາະ. ການເທຣດມັນກະມີໄດ້ມີເສຍທຸກຄົນເນາະ ຖ້າงั้ນກະສຶກສາດີໆ ນຳເງິນເຢັນມາລົງທຶນເນາະ ຄືທີ່ຂ້ອຍໄດ້ແນະນຳຕະຫຼອດເນາະ. ໂອເຄ ເອົາ ຂອບໃຈທຸກຄົນທີ່ເຂົ້າມາຮ່ວມເດີເນາະ. ບາຍບາຍເນາະ ມື້ໜ້າເຂົ້າມາເບິ່ງຂ້ອຍເທຣດໃໝ່ເນາະ. ໂອເຄ ເອົາ ຂອບໃຈເດີທຸກຄົນເດີ ບາຍບາຍ ບາຍບາຍ ມື້ນີ້.